ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບພີ່ນ້ອງເຮົາ ແພງກໍຢູ່ໃນສວນສາລີເຂົ້າໂພດພີ່ນ້ອງ, ເພາະວ່າມື້ນີ້ແພງກໍຊິໄດ້ກະກຽມທຳການຈູດໄຮ່ຈູດສວນພີ່ນ້ອງ, ເພາະວ່າກະຮອດລະດູການທຳການຜະລິດແລ້ວເນາະ, ເຮົາກໍຊິໄດ້ທຳການຈູດໄວ້ເນາະ ເພື່ອຮອດລະດູຝົນຕົກ ເຮົາກໍຊິໄດ້ທຳການປູກສາລີເຂົ້າໂພດຕໍ່ພີ່ນ້ອງ. ຕອນນີ້ແພງກັບເມຍກໍເລີ່ມທຳການຈູດບໍລິເວນອ້ອມຮອບເລົ້າສາລີເນາະ ເພື່ອກະກຽມໃຫ້ມັນປ້ອງກັນບໍ່ໃຫ້ເກີດໄຟໄໝ້ພີ່ນ້ອງເນາະ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງບັນຍາກາດ ຫຼັງຈາກທີ່ວ່າແພງກັບເມຍໄດ້ຈູດຢູ່ໃນບໍລິເວນອ້ອມຮອບສວນສາລີເນາະ ວ່າຊິເປັນຈັ່ງໃດ ກະເບິ່ງນຳກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ແພງກັບເມຍກໍໄດ້ທຳການຈູດບໍລິເວນອ້ອມຮອບເລົ້າສາລີເນາະ ເພື່ອປ້ອງກັນບໍ່ໃຫ້ເກີດອັກຄີໄພພີ່ນ້ອງ, ເພື່ອບໍ່ໃຫ້ໄຟໄໝ້ນະ. ນີ້ສັງເກດເບິ່ງແຖວນີ້ ເຮົາກະຊິໄດ້ທຳການຈູດລຽບຮ້ອຍເນາະ, ແຕ່ໄຟມັນຍັງບໍ່ມອດເທື່ອເນາະ. ສ່ວນຟາກລຸ່ມພີ້ກໍຄືບ່ອນທີ່ວ່າເຮົາຍັງບໍ່ທັນຈູດພີ່ນ້ອງ, ລໍຖ້າເບິ່ງຈັກໜ້ອຍເນາະ, ຮອດຕອນທ່ຽງເຮົາກໍຊິທຳການຈູດ. ເຮົາກໍມີແຕ່ກະກຽມເພື່ອປ້ອງກັນບໍ່ໃຫ້ເກີດອັກຄີໄພນຳກັນພີ່ນ້ອງ. ສັງເກດຟາກນັ້ນກະຍັງບໍ່ທັນຈູດເນາະ, ລໍຖ້າຮອດຕອນບ່າຍຕອນທ່ຽງເຮົາກໍຊິທຳການຈູດ. ກະລໍຖ້າເບິ່ງເນາະວ່າຊິໄໝ້ດີບໍ່ ຫຼືວ່າບໍ່ໄໝ້ເນາະ, ກະລໍຖ້າລໍລຸ້ນເບິ່ງໄປນຳກັນພີ່ນ້ອງ. ຕອນນີ້ລົມກະກຳລັງແຮງຢູ່ເນາະພີ່ນ້ອງ, ແຕ່ວ່າເຮົາກະຍັງບໍ່ທັນຈູດ ເພາະວ່າມັນຍັງເຊົ້າຢູ່. ເອົາເນາະພີ່ນ້ອງ, ຕອນນີ້ເນາະ ຫຼັງຈາກທີ່ວ່າເຮົາໃຫ້ພີ່ນ້ອງເຮົາໄດ້ເບິ່ງບໍລິເວນອ້ອມຮອບເລົ້າສາລີທີ່ວ່າເຮົາຈູດ, ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດກ່ອນທີ່ວ່າເຮົາຊິຈູດພີ່ນ້ອງ. ບັນຍາກາດຊ່ວງນີ້ກະ ປ້າ ພີ່ນ້ອງເອີຍ ກະມີແຕ່ໝອກແຕ່ຄວັນໄຟທີ່ວ່າເຂົາເຈົ້າຈູດໄຮ່ຈູດສວນພີ່ນ້ອງເນາະ. ບ້ານອ້ອມຮອບໄທບ້ານ ຢູ່ໃນບໍລິເວນອ້ອມຮອບບ້ານບ່າວແພງ ສ່ວນຫຼາຍກະແມ່ນແຕ່ອາຊີບເຮັດໄຮ່ເຮັດສວນພີ່ນ້ອງເນາະ. ເຮົາກະ ຄືທີ່ແພງເຄີຍເວົ້າຫຼາຍຄລິບເນາະພີ່ນ້ອງ, ເພາະວ່າເຮົາຢູ່ໃນເຂດຊົນນະບົດ ອາຊີບຫຼັກກະຄືເປັນຊາວກະເສດຕະກອນພີ່ນ້ອງເນາະ, ເຮັດໄຮ່ເຮັດສວນ ສາລີເຂົ້າໂພດ ເຮັດໄຮ່ປູກເຂົ້າພີ່ນ້ອງ, ຫຼາຍສິ່ງຫຼາຍແນວເພື່ອຄວາມຢູ່ລອດຂອງການໃຊ້ຊີວິດຢູ່ໃນແຕ່ລະວັນພີ່ນ້ອງເນາະ. ເພາະວ່າເຮົາກະບໍ່ໄດ້ມີອາຊີບທີ່ວ່າເຮັດທຸລະກິດໃຫຍ່ໂຕຄືຢູ່ໃນເມືອງເນາະ, ການທຳມາຫາກິນສ່ວນຫຼາຍກະອາໄສຢູ່ໃນການທຳການຜະລິດພີ່ນ້ອງ, ເຮັດໄຮ່ເຮັດສວນຈັ່ງຊີ້ເນາະພີ່ນ້ອງ. ນີ້ພາບບັນຍາກາດຊ່ວງນີ້ກະຊິປະມານນີ້ເນາະພີ່ນ້ອງ. ກະລໍຖ້າລຸ້ນເບິ່ງເນາະ ວ່າຈະໄໝ້ດີບໍ່ ຫຼືວ່າບໍ່ໄໝ້ເນາະ, ກະຄ່ອຍລຸ້ນຄ່ອຍເບິ່ງນຳກັນພີ່ນ້ອງ. ປະມານບ່າຍໂມງເນາະ ເຮົາກະຊິເລີ່ມຈູດພີ່ນ້ອງເນາະ. ຕອນນີ້ເຮົາກະລໍຖ້າເບິ່ງໃຫ້ແດດມັນແຫ້ງເນາະ, ເຮົາກະຊິທຳການຈູດເລີຍພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ກະຮອດເວລານາທີທີ່ວ່າເຮົາໄດ້ກະກຽມຈະເລີ່ມຕົ້ນຈູດໄຮ່ຈູດສວນແລ້ວພີ່ນ້ອງເນາະ. ເພາະວ່າຕອນນີ້ແພງກັບເມຍກະເລີ່ມຈູດໄປເຄິ່ງໜຶ່ງແລ້ວເນາະ, ແຕ່ວ່າບໍ່ໄດ້ໃຫ້ພີ່ນ້ອງເຮົາໄດ້ເບິ່ງ, ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງຂອງພີ່ນ້ອງຊາວບ້ານຢູ່ຊາຍແດນຕິດກັນພີ່ນ້ອງ. ດຽວຈະໃຫ້ເບິ່ງນຳກັນເນາະວ່າຊິເປັນຈັ່ງໃດເນາະ, ກະລໍເບິ່ງນຳກັນພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກະໃຫ້ເຂົາຈູດກ່ອນເນາະ. ອັນນີ້ກະຄືໄມ້ທີ່ວ່າເຮົາຈະໃຊ້ຕໍ່ໄຟພີ່ນ້ອງ ເພື່ອຈູດສວນ. ສັງເກດເບິ່ງໃກ້ໆພຸ້ນເນາະ ກະຄືເປັນພີ່ນ້ອງເຮົາກະເລີ່ມຈູດຂອງເຂົາເຈົ້າກ່ອນແລ້ວເນາະ. ສ່ວນຂອງບ່າວແພງກັບເມຍກະຢູ່ເຄິ່ງກາງພີ່ນ້ອງ, ເຂົາເຈົ້າກະມີແຕ່ໃຫ້ເຂົາເຈົ້າຈູດ. ເຮົາກະລໍຖ້າເບິ່ງພີ່ນ້ອງວ່າມັນຈະໄໝ້ບໍ່ ຫຼືບໍ່ໄໝ້ເນາະ, ຄ່ອຍລຸ້ນເບິ່ງນຳກັນພີ່ນ້ອງ. ຈັກໜ້ອຍກະຊິຮອດຈຸດເຄິ່ງກາງເນາະ ທີ່ວ່າໄຟມັນຈະເລີ່ມແຮງ, ຈະເປັນຈັ່ງໃດກະລໍຖ້າເບິ່ງນຳກັນພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ເຮົາກະເລີ່ມຈູດ, ໄຟກະກຳລັງລຸກຂຶ້ນແຮງຢູ່ພີ່ນ້ອງ. ອັນນີ້ກະບໍ່ໄດ້ດຣາມາເດີ້, ອັນນີ້ກະຄືຄວາມຈຳເປັນໃນການດຳລົງຊີວິດຂອງເຮົາພີ່ນ້ອງ, ຈຳເປັນເພື່ອການຢູ່ລອດເນາະ, ການກະເສດພີ່ນ້ອງ. ໄຟກຳລັງລຸກຂຶ້ນແຮງສົມຄວນພີ່ນ້ອງ, ໄວຂະໜາດ. ອົາເນາະພີ່ນ້ອງ ຕອນນີ້ກໍຖືວ່າເປັນເວລານາທີທີ່ວ່າເຮົາເລີ່ມຈູດສວນກັນແລ້ວພີ່ນ້ອງ. ສັງເກດເບິ່ງແປວໄຟກໍ ປ້າ ກຳລັງລຸກຂຶ້ນແຮງພີ່ນ້ອງ. ນີ້ເຮົາກໍຢືນຄອຍເຝົ້າລະວັງເບິ່ງໄຟ ຢ້ານມັນລາມ ມັນໄໝ້ຮອດເລົ້າສາລີຂອງເຮົາພີ່ນ້ອງ. ນີ້ສັງເກດເບິ່ງ ເຮົາຈູດຟາກໜຶ່ງກ່ອນເນາະ ຫຼັງຈາກນັ້ນເຮົາຈະກັບໄປຈູດອີກຟາກໜຶ່ງພີ່ນ້ອງ. ເມື່ອຍຂະໜາດພີ່ນ້ອງ. ເຮົາເຝົ້າເບິ່ງແປວໄຟພີ່ນ້ອງ ຢ້ານມັນມີຕິດໄຟປິວຂຶ້ນມາຖືກເລົ້າສາລີເຂົ້າໂພດຂອງເຮົາ ກໍຖືວ່າເປັນການຫຍຸ້ງເນາະ. ເຮົາຈຳເປັນຕ້ອງໄດ້ເຝົ້າແຖວນີ້ໃຫ້ມັນລະອຽດກ່ອນພີ່ນ້ອງ. ສັງເກດເບິ່ງນຳກັນພີ່ນ້ອງ ວິຖີຊີວິດຂອງຊາວບ້ານທີ່ວ່າຢູ່ໃນຊົນນະບົດພາກເໜືອລາວພີ່ນ້ອງ ໂດຍສະເພາະກໍຄືຊົນເຜົ່າຂະມຸພີ່ນ້ອງ. ອາຊີບຫຼັກກໍຄືເຮັດໄຮ່ເຮັດສວນພີ່ນ້ອງ. ອັນນີ້ກໍບໍ່ໄດ້ເຈດຕະນາທຳລາຍປ່າໄມ້ເນາະ ອັນນີ້ເປັນດິນສວນພີ່ນ້ອງ ບ່ອນທີ່ວ່າເຮົາເຄີຍເຮັດໃນແຕ່ລະປີພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ການຈູດສວນຂອງເຮົາກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ໃນສັງເກດເບິ່ງແຕ່ລະຈຸດແຕ່ລະມຸມກໍຄືວ່າກ້ຽງແອແຊະເລີຍເນາະ. ກໍດຽວຊິໃຫ້ພີ່ນ້ອງໄດ້ເບິ່ງພາບບັນຍາກາດຫຼັງຈາກທີ່ວ່າເຮົາຈູດແລ້ວເນາະ ຈະເປັນຈັ່ງໃດກໍໄປເບິ່ງນຳກັນເລີຍພີ່ນ້ອງ. ບ່ອນນີ້ເນາະພີ່ນ້ອງ ກໍຄືເປັນບ່ອນທີ່ວ່າເຮົາຈູດແລ້ວເນາະ ບາງບ່ອນກໍໄໝ້ດີ ບາງບ່ອນກໍບໍ່ໄໝ້ເນາະ. ກໍເຮົາກໍຊິປະໄວ້ນີ້ເນາະ ລໍຖ້າຊ່ວງທີ່ວ່າຝົນຕົກຕອນໃດເນາະ ເຮົາກໍຊິເລີ່ມປູກສາລີເຂົ້າໂພດຂອງເຮົາພີ່ນ້ອງ. ເພາະວ່າຢູ່ບ້ານເຮົາເນາະ ກໍອາຊີບຫຼັກກໍຄືເຮັດໄຮ່ເຮັດສວນພີ່ນ້ອງ ປູກສາລີປູກເຂົ້າຈັ່ງຊີ້ເນາະ. ເຮົາກໍຊິທຳການກະກຽມເພື່ອຮອດລະດູການຜະລິດຕອນໃດ ເຮົາກໍຈະເລີ່ມປູກເພື່ອສ້າງລາຍຮັບເຂົ້າສູ່ຄອບຄົວພີ່ນ້ອງ. ສັງເກດວ່າບັນຍາກາດຊ່ວງນີ້ພີ່ນ້ອງ ກະເຮັດໃຫ້ໃຜຫຼາຍຄົນເນາະ ທີ່ວ່າເຄີຍຜ່ານຈຸດນີ້ເຫັນແລ້ວອາດຊິຄິດຮອດບ້ານເກີດເມືອງນອນເນາະ. ກະຢ່າລືມເຂົ້າໄປເບິ່ງໄປຊົມວິຖີຊີວິດຂອງຄົນລາວທີ່ວ່າຢູ່ໃນຊົນນະບົດພາກເໜືອພີ່ນ້ອງ ໂດຍສະເພາະກໍຄືຊົນເຜົ່າຂະມຸເນາະ ອາຊີບໄດ້ເຮັດສວນຈັ່ງຊີ້ເນາະ. ໄດ້ເຫັນແລ້ວກໍຢ່າລືມກົດໄລກົດແຊກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງເນາະ. ຕອນນີ້ເຮົາກໍຊິພາພີ່ນ້ອງເຮົາກັບບ້ານເນາະພີ່ນ້ອງ ເພາະວ່າຕອນນີ້ກໍເມື່ອຍແຮງພີ່ນ້ອງ. ເອົາເນາະພີ່ນ້ອງ ສຳລັບມື້ນີ້ເນາະ ການມາຈູດສວນຂອງແພງກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ກໍຊິໄດ້ພາພີ່ນ້ອງເຮົາກັບບ້ານກັບເຮືອນພີ່ນ້ອງ ເພາະເຮົາກໍຫິວນ້ຳແດ່ ຫິວເຂົ້າແດ່ພີ່ນ້ອງ ເຮົາບໍ່ໄດ້ກິນເຂົ້າເນາະ. ກໍຊິພາພີ່ນ້ອງເຮົາກັບບ້ານກັບເຮືອນ. ແລ້ວກໍສຸດທ້າຍພີ່ນ້ອງ ແພງກໍຂໍຝາກຊ່ອງອີກຄືເກົ່າຄືເດີມຫັ້ນລະພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກໍພີ່ນ້ອງຕ່າງແດນເນາະ ທີ່ໄດ້ເຫັນຄລິບຂອງບ່າວແພງຈັ່ງຊີ້ເນາະ ວິຖີຊີວິດແບບພື້ນບ້ານເນາະ ຊົນນະບົດລາວເໜືອຈັ່ງຊີ້ ກໍຢ່າລືມເຂົ້າໄປເບິ່ງ ແລ້ວກໍກົດໄລກົດແຊກົດຕິດຕາມຊ່ອງຂອງແພງແດ່ເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ເຮັດຄລິບແບບນີ້ຕໍ່ໆໄປພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກໍຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງ.